ຊາວພຸດທະສາສະນິກະຊົນຈຳນວນຫຼາຍ ໄດ້ຮ່ວມທຳບຸນຢູ່ວັດສິລິມົງຄຸນ ບ້ານໄຊສົມບູນ ເມືອງໄຊທານີ ຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ເພື່ອພ້ອມກັນຍົກຍອດສໍຟ້າໃສ່ກຸຕິຫຼັງໃໝ່ທີ່ພວມກໍ່ສ້າງໃກ້ຈະສຳເລັດ ແລະ ເປັນການສົມທົບທຶນສືບຕໍ່ສ້າງພັດທະສີມາທີ່ໃຊ້ເວລາສ້າງມາຫຼາຍປີ. ບັນຍາກາດຂອງມວນຊົນຊາວພຸດທະສາສະນິກະຊົນທີ່ເດີນທາງມາເຕົ້າໂຮມກັນຢ່າງໜາແໜ້ນ ແລະ ເປັນຈຳນວນຫຼວງຫຼາຍ ຕັ້ງແຕ່ຕອນເຊົ້າຢູ່ທີ່ວັດສິລິມົງຄຸນ ບ້ານໄຊສົມບູນ ເຂດຫຼັກ 21 ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອມາຮ່ວມທຳບຸນໃຫຍ່ຕ້ອນຮັບປີໃໝ່ ກໍຄືເລີ່ມຕົ້ນປີ 2026 ທີ່ທາງວັດຮ່ວມກັບອຳນາດການປົກຄອງບ້ານ, ເຈົ້າພາບເຈົ້າສັດທາ ພ້ອມກັນຈັດງານບຸນຜ້າປ່າສາມັກຄີ ແລະ ຍົກຍອດສໍຟ້າໃສ່ກຸຕິຫຼັງໃໝ່ ກໍຄືກຸຕິຂອງພະອາຈານແພງເພັດ ດວງປັດໄຈ ທີ່ພວມກໍ່ສ້າງໃກ້ຈະສຳເລັດ 100 ສ່ວນຮ້ອຍ. ໃນງານບຸນຄັ້ງນີ້ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊທານີ ພ້ອມດ້ວຍຄະນະສົງຈາກນະຄອນຫຼວງວຽງຈັນ, ເມືອງ, ເຂດ ແລະ ວັດອ້ອມຂ້າງເຂົ້າຮ່ວມ. ສ່ວນຝ່າຍຄາລະວາດ, ການນຳພັກລັດ ເປັນກຽດເຂົ້າຮ່ວມໂດຍປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍອຳນາດການປົກຄອງບ້ານໄຊສົມບູນ, ເຈົ້າພາບເຈົ້າສັດທາຍອດສໍຟ້າ ແລະ ປະຊາຊົນຊາວພຸດເຂົ້າຮ່ວມ. ງານບຸນດັ່ງກ່າວແມ່ນໄດ້ຈັດຂຶ້ນເປັນເວລາ 2 ວັນ ຄືວັນທີ 24 ຫາ 25 ມັງກອນ 2026 ໂດຍມື້ທຳອິດແມ່ນຈະໄດ້ມີການຫ້າງຫາກະກຽມຈັດແຈງສະຖານທີ່ ພ້ອມທັງເຕົ້າໂຮມກັນແຫ່ຜ້າປ່າສາມັກຄີຖວາຍແກ່ວັດ ແລະ ຮ່ວມຄົບງານມ່ວນຊື່ນຕາມປະເພນີ. ຕໍ່ມາໃນມື້ທີສອງ ກໍຄືວັນທີ 25 ມັງກອນ ແມ່ນໄດ້ເຕົ້າໂຮມຄະນະສົງ ແລະ ຊາວພຸດທະສາສະນິກະຊົນຈຳນວນຫຼາຍ ຮ່ວມພິທີຕັກບາດຢ່າງໜາແໜ້ນຕັ້ງແຕ່ເຊົ້າຈົນເຖິງຕອນບ່າຍ, ພ້ອມສະຫຼັບສັບປ່ຽນຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນ, ສິລະປະຂອງປະຊາຊົນພາຍໃນບ້ານ ແລະ ຍົກຍອດສໍຟ້າຈຳນວນແປດຍອດຂຶ້ນສູ່ຫຼັງຄາກຸຕິຫຼັງໃໝ່ຢ່າງເປັນຂະບວນຟົດຟື້ນ. ເຊິ່ງບັນດາຊາວພຸດ ແລະ ພະສົງສາມະເນນທີ່ເດີນທາງມາຈາກສະຖານທີ່ຕ່າງໆ ເພື່ອມາຮ່ວມງານບຸນ ແລະ ໄດ້ເຫັນບັນຍາກາດແຫ່ງຄວາມສາມັກຄີຂອງປະຊາຊົນທີ່ພ້ອມພຽງກັນທຳບຸນຢ່າງໜາແໜ້ນ ກໍຮູ້ສຶກດີໃຈ ແລະ ຢາກໃຫ້ຮັກສາມູນເຊື້ອແບບນີ້ຕະຫຼອດໄປ, ໂດຍສະເພາະພະອາຈານທອງເພັດ ປັນຍາວະໂລ ພະສົງທີ່ເດີນທາງມາຈາກປະເທດໄທ ມາຮ່ວມງານບຸນ ກໍໄດ້ໃຫ້ສຳພາດວ່າ ການທຳບຸນຢູ່ງານດັ່ງກ່າວແມ່ນມີຄວາມຄຶກຄື້ນ, ປະຊາຊົນກໍສາມັກຄີກັນດີ, ລວມໄປເຖິງການນຸ່ງຖືທີ່ເປັນເອກະລັກທີ່ຫາເບິ່ງໄດ້ຍາກຈາກຕ່າງປະເທດ. ສະບາຍດີພໍ່ອອກແມ່ອອກ ພີ່ນ້ອງຊາວ ສປປ ລາວ. ອາດຕະມາມາຈາກໄທ ກະມາເຫັນທາງລາວ ຊາວບ້ານມາຊ່ອຍກັນຍົກສໍຟ້າ ວັດໄຊສົມບູນ ເຫັນແລ້ວປະທັບໃຈພີ່ນ້ອງຊາວລາວ ວ່າເຮັດຍິ່ງໃຫຍ່ອະລັງການຂະໜາດນີ້. ລ້ວນແລ້ວທຸກຄົນທີ່ມານີ້ບໍ່ແມ່ນຄົນທຸກຄົນຍາກເດ້ ຂຶ້ນຊື່ວ່າທຳບຸນນີ້ເຮັດເບິດສູ່ຄົນ ເຫັນແລ້ວປື້ມໃຈ ເຫັນແລ້ວດີໃຈນຳພີ່ນ້ອງຊາວ ສປປ ລາວ ໃຫ້ຮັກສາຮີດຄຳນອງ ປະເພນີວັດທະນະທຳຈັ່ງຊີ້ຕໍ່ໄປ. ປະທັບໃຈຫຼາຍມາຄັ້ງນີ້ ມາຫຼາຍຄັ້ງແລ້ວ ແຕ່ຍັງບໍ່ທັນໄດ້ເຫັນເຮັດຈັ່ງຊີ້ ບໍ່ເຄີຍເຫັນວ່າຂະໜາດຍົກສໍຟ້າ ຄົນຊິອະລັງການຂະໜາດນີ້ ມີທຸກຊົນຊັ້ນ ເຜົ່າພັນ ຫຼາຍໆທົ່ວປະເທດລາວທີ່ມາ ເຫັນແລ້ວດີໃຈນຳຫຼາຍ. ກໍຢາກໃຫ້ພີ່ນ້ອງຊາວລາວນີ້ໃຫ້ຮັກສາຈັ່ງຊີ້ເອົາໄວ້ ປະເພນີອັນດີງາມ ຢາກໃຫ້ເປັນສົມບັດຄູ່ຂອງປະເທດລາວເຮົາຕໍ່ໄປ ເພາະວ່າມັນເປັນສະເໜ່ເດ້ ສະເໜ່ຄຸນງາມຄວາມດີ ການແຕ່ງເນື້ອແຕ່ງຕົວນີ້ ຮູ້ສຶກວ່າດີມາກ ດີທີ່ສຸດເລີຍກໍວ່າໄດ້ ຈະເລີນພອນຫຼາຍໆ. ທີ່ສຳຄັນ, ຄວາມສຳເລັດຂອງງານບຸນທີ່ທາງວັດຈັດຂຶ້ນໃນແຕ່ລະຄັ້ງ ກໍແມ່ນມາຈາກການຮ່ວມມືກັນລະຫວ່າງວັດ ແລະ ອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນທີ່ພ້ອມພຽງກັນຈັດງານຕ້ອນຮັບມວນຊົນຊາວພຸດໄດ້ຢ່າງສົມບູນແບບ. ພາຍໃນບ້ານຂອງພວກເຮົາເນາະ ກະມີຄວາມສາມັກຄີ ບໍ່ວ່າເຖົ້າແກ່ແນວໂຮມ, ຍິງສະຫະພັນ, ທຸກໆພາກສ່ວນ, ຫົວໜ້າພວກປ້ອງກັນເນາະ, ໜ່ວຍປ້ອງກັນກະໄດ້ສາມັກຄີກັນ, ໄດ້ເບິ່ງໃນງານນີ້ນະ ໄດ້ສຳເລັດລຸລ່ວງໄປທຸກສິ່ງທຸກປະການເນາະ. ຖ້າວ່າຖືວ່າບ້ານໄຊສົມບູນນີ້ກະຍາດຕິພີ່ນ້ອງ ຊາວບ້ານໄຊສົມບູນ ພໍ່ແມ່ປະຊາຊົນກໍໄດ້ສາມັກຄີເຕົ້າໂຮມກັນ ບໍ່ວ່າແມ່ຄົວ ບໍ່ວ່າຍິງສະຫະພັນ ບໍ່ວ່າທຸກພາກສ່ວນໃນພາຍໃນບ້ານມີສ່ວນກ່ຽວຂ້ອງ ກໍໄດ້ທຳໜ້າທີ່ຂອງຕົນເອງ ໄດ້ສຳເລັດທຸກສິ່ງທຸກຢ່າງ. ດັ່ງນັ້ນກໍຂໍຂອບໃຈນຳພີ່ນ້ອງຊາວບ້ານໄຊສົມບູນຂອງພວກເຮົາ ຂໍຂອບໃຈເດີ. ເຈົ້າ ກະຂ້າພະເຈົ້າເນາະ ວິໄລສັກ ສີຫົວດົງສາ ແລ້ວກະພ້ອມດ້ວຍຄອບຄົວທີ່ ມີຈິດໃຈໃສສັດທາໃນພຸດທະສາສະໜານີ້ ໄທເຮົາກໍເລີຍວ່າມາເປັນເຈົ້າພາບ ຍອດເສົາຟ້າໃຫ້ທາງກຸຕິ ທາງອາຈານແພງເພັດເພິ່ນເນາະ ແລ້ວກໍດີໃຈເນາະ ທີ່ວ່າໄດ້ມາຮ່ວມງານ ມາຮ່ວມນຳເພິ່ນເນາະ ແຕ່ລະປີແຕ່ລະເທື່ອນີ້ກໍມີງານຫຍັງກໍແມ່ນໄທເຮົາຈະໄດ້ມາຮ່ວມ ເພາະວ່າກໍຖືວ່າມາຊ່ວຍສ້າງຊ່ວຍສາ ຊ່ວຍທາງວັດທາງວານີ້ເນາະ ທີ່ວ່າເຮົາກໍນັບຖືສາສະໜາພຸດເນາະ ເຮົາກໍເລີຍວ່າເປັນຄົນທີ່ວ່າຍັງມີຈິດໃຈໃສສັດທາໃນທາງພຸດທະສາສະໜານີ້ເນາະ ຈຶ່ງວ່າໄດ້ມາຮ່ວມມາສ້າງນຳເພິ່ນເນາະເຈົ້າ. ແຕ່ລະເທື່ອແຕ່ລະຄັ້ງເນາະ ເພິ່ນເຮັດບຸນກໍແມ່ນໄທເຮົາກໍຈະມາຄ້ຳຊ່ວຍເພິ່ນເນາະ ກໍມາກໍບໍ່ວ່າທັງປັດໄຈຕ່າງໆ ເຮົາກໍຊ່ວຍເນາະ ກໍຊ່ວຍເລື່ອງທຸກສິ່ງທຸກຢ່າງທີ່ວ່າເພິ່ນກໍຍັງຂາດເຂີນຢູ່ເນາະ ສະນັ້ນກໍເຮົາກໍໄດ້ມາຊ່ວຍເພິ່ນເນາະ ບໍ່ວ່າຈະເປັນທາງດ້ານວັດຖຸເນາະ ກໍປັດໄຈຕ່າງໆ ທີ່ວ່າທີ່ເຮົາເອົາມາ ແລ້ວກໍມາຊ່ວຍວຽກຊ່ວຍງານເພິ່ນຫັ້ນເນາະ ການມາເຮັດ. ໂອກາດນີ້ ພະອາຈານເພັດ ພຸດທະປັນຍາ ໃນນາມເຈົ້າອະທິການວັດສິລິມຸງຄຸນ ກໍໄດ້ໃຫ້ສຳພາດວ່າ ງານບຸນຄັ້ງນີ້ນັບໄດ້ວ່າເປັນງານບຸນໃຫຍ່ຂອງວັດໃນການເລີ່ມຕົ້ນປີໃໝ່ ທີ່ໄດ້ນຳພາອອກຕົນຍາດໂຍມຊາວພຸດທະສາສະນິກະຊົນຮ່ວມທຳບຸນ ພ້ອມທັງໄດ້ເຕົ້າໂຮມຄວາມສາມັກຄີ ແລະ ສ້າງໃຫ້ມີບັນຍາກາດເບີກບານມ່ວນຊື່ນ ດັ່ງຄຳເວົ້າທີ່ວ່າ ບໍ່ປະຮີດໃຫ້ໝອງ ບໍ່ປະຄອງໃຫ້ເສົ້າ. ມື້ນີ້ກໍຖືວ່າເປັນມື້ດີຍາມດີເນາະ ພະອາຈານເພັດ ພຸດທະປັນຍາ ກໍຖືວ່າໄດ້ຈັດງານສະເຫຼີມສະຫຼອງກຸຕິຫຼັງນີ້ ກໍໄດ້ສຳເລັດເສັດສິ້ນ. ກ່ອນອື່ນກໍຂໍຂອບອົກຂອບໃຈພະເດດພະຄຸນຍາທ່ານໃຫຍ່ທຸກໆອົງ ແລ້ວກໍທັງພະສົງສາມະເນນເຂດເມືອງໄຊທານີກໍດີ ນະຄອນຫຼວງ ຫຼືວ່າຕ່າງແຂວງທີ່ໄດ້ມາຮ່ວມ ແລ້ວກໍຂໍໂມທະນາບຸນນຳເຈົ້າພາບເຈົ້າສັດທາ ໂດຍສະເພາະໂຍມພໍ່ໂຍມແມ່ ການນຳພັກລັດ ການນຳເມືອງ ການນຳນະຄອນຫຼວງກໍດີ ແລະກໍພໍ່ແມ່ປະຊາຊົນ ນັກທຸລະກິດທັງພາຍໃນທັງພາຍນອກ ແລະກໍໂດຍສະເພາະກໍແມ່ນທາງການຈັດຕັ້ງບ້ານ ພໍ່ແມ່ປະຊາຊົນບ້ານ ທີ່ໄດ້ເອົາໃຈໃສ່ການຕ້ອນຮັບສາມັກຄີຂອງເຈົ້າພາບເຈົ້າສັດທາ ທີ່ໄດ້ມາສ້າງກຸຕິຫຼັງນີ້. ອັນຊັ້ນກໍຂໍໃຫ້ເຈົ້າພາບເຈົ້າສັດທາໄດ້ມີໂຊກມີໄຊ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ. ໃນສຸດທ້າຍນີ້ ແລ້ວການກໍ່ສ້າງນີ້ ເຖິງວ່າຈະໄດ້ເງິນໜ້ອຍ ບໍ່ເຕັມຕາມຈຳນວນທີ່ຈະສ້າງສາ ກໍແນວໃດກໍຊິຂໍໃຫ້ແຜ່ນຳອອກຕົນຍາດໂຍມ ຜູ້ໃຈບຸນໃຈສັດທາມາຊ່ອຍຕື່ມນຳພໍ່ແມ່ຄູບາອາຈານຕາມເຟສຕາມລາຍ ຫຼືວ່າເຫັນຄູບາອາຈານໄດ້ຮາໂລໂປຂ່າວ ກໍຂໍເຊີນຊວນອອກຕົນຍາດໂຍມ ຜູ້ເດັກຜູ້ນ້ອຍ ຜູ້ຮ້ອຍຜູ້ສິບ ຕາມກຳລັງສັດທາ. ມາຮອດນີ້ກໍຂໍອວຍພອນໄຊໃຫ້ແກ່ພໍ່ແມ່ຄູບາອາຈານທຸກອະທຸກອົງ ແລ້ວກໍອວຍພອນໄຊໃຫ້ອອກຕົນຍາດໂຍມ ຜູ້ໃຈບຸນໃຈສັດທາ ພໍ່ແມ່ປະຊາຊົນ ໃຫ້ມີຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ທຸກໆທ່ານທຸກໆຄົນ ສາທຸ. ສຳລັບວັດຖຸປັດໄຈທີ່ໄດ້ຈາກການຮ່ວມຖວາຍທຳບຸນຂອງຊາວພຸດໃນງານບຸນຄັ້ງນີ້, ທາງວັດ ແລະ ອຳນາດການປົກຄອງບ້ານແມ່ນຈະນຳໄປສືບຕໍ່ກໍ່ສ້າງພັດທະສີມາທີ່ກໍ່ສ້າງມາແລ້ວຫຼາຍປີ, ແຕ່ຍັງບໍ່ທັນສຳເລັດ, ເຊິ່ງຄາດວ່າຈະນຳປັດໄຈນີ້ໄປກໍ່ສ້າງໃຫ້ມີຄວາມຄືບໜ້າ ແລະ ທັງຂໍແຜ່ວັດຖຸປັດໄຈນຳຊາວພຸດທະສາສະນິກະຊົນມາຊ່ວຍສ້າງຕື່ມ ເພື່ອໃຫ້ສຳເລັດຕາມຄວາມຄາດຫວັງໃນປີ 2027 ທີ່ຈະມາເຖິງນີ້.